ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທະຫະຣາ ຈະ ມະຫັນຕາ ຈະ ເຢ ພະລາ ເຢ ຈະ ບັນດິຕາ ສັບເພ ມັດຈຸວະສັງ ຍັດຕິ ສັບເພ ມັດຈຸປະຣາຍະນາຕິ. ນະບັດນີ້ອາດຕະມາພາບຈະຮັບປະທານສະແດງພະສັດທຳມະເທສະໜາ ວ່າດ້ວຍເລື່ອງຂອງເດັກນ້ອຍຜູ້ໃຫຍ່ ໃນທີ່ສຸດຈະຕ້ອງຕາຍໄປດ້ວຍກັນ ເພື່ອເປັນເຄື່ອງປະຄັບປະຄອງສະຫຼອງສັດທາແດ່ເຈົ້າພາບ, ໂດຍສະເພາະມື້ນີ້ກະມີຄະນະເຈົ້າພາບນຳໜ້າພາທາງໂດຍແມ່ແອວ ຫຼືວ່າແມ່ສົມເພັດ ອິນສີ ຊຽງໃໝ່ ພ້ອມດ້ວຍຄະນະຜູ້ໃຈບຸນທຸກທ່ານ. ກ່ອນອື່ນຂໍນ້ອມໄຫວ້ຄຸນພະສີລັດຕະນະໄຕ ແກ້ວອັນປະເສີດທັງສາມ, ຂໍນ້ອມນະມັດສະການພະອາຈານ ສໍລະສິນ ໄສສະຫວັນ ຄະນະບໍລິຫານງານປະຈຳ ອພສ ແຂວງ, ຮັກສາການເຈົ້າອະທິການວັດເພັງໂພໄຊຍາລາມ ພ້ອມດ້ວຍພະມະຫາເຖລານຸເຖລະທຸກຮູບທຸກອົງ ດ້ວຍຄວາມເຄົາລົບເປັນຢ່າງສູງ. ກໍຂໍຈະເລີນພອນຈະເລີນທຳເຖິງຄະນະເຈົ້າພາບເຈົ້າສັດທາທຸກທ່ານທຸກຄົນ. ຕໍ່ໄປກໍຕັ້ງໃຈຟັງທຳດ້ວຍຄວາມເຄົາລົບ, ບໍ່ນົບມືກໍໄດ້ເນາະ. ມື້ນີ້ເຮົາກໍໄດ້ຟັງທຳສອງກັນ. ອາດຕະມານີ້ໝານກວ່າໝູ່ເດ້ ອາດຕະມານີ້ ສີ່ລອບແລ້ວເດ້ ບາດນີ້ຄັ້ງທີສີ່. ແຕ່ວ່າອາຍຸພັນສານີ້ຍັງນ້ອຍຢູ່ເດ້. ແຕ່ວ່າດີໃຈ, ດີໃຈຍ້ອນຫຍັງ? ດີໃຈຍ້ອນຄູບາອາຈານເພິ່ນໃຫ້ໂອກາດ ແລ້ວກໍດີໃຈ ມື້ນີ້ທາງແມ່ສົມເພັດເພິ່ນວ່າ ແລ້ວກໍແມ່ອອກນ້ອຍວ່າ ນິມົນຍ່າເພັງເທດນຳເດີ ວ່າຊັ້ນເດ້. ກໍເລີຍສະຫຼອງສັດທາເນາະ. ກະເບື້ອງຕົ້ນເຮົາກໍໄດ້ຟັງຍາທ່ານລິນທອງເພິ່ນກໍໄດ້ບັນຍາຍໄປ. ແມ່ອອກໄດ້ຈັກຂໍ້ລະ? ຮະ? ເພິ່ນບັນຍາຍຈົບໄປ ເຮົາໄດ້ຈັກຂໍ້? ຮະ? ຈື່ໄດ້ຈັກຂໍ້ລະແມ່ອອກ? ບໍ່ມີຜູ້ຈື່ເລີຍເນາະ. ເປັນແນວໃດເດ້ ຟັງທຳນີ້ ເຂົ້າໃຈຍາກແທ້ໃດ໋ ແມ່ອອກໃດ໋. ບໍ່ໄດ້ແມ່ນຊິວ່າຈື່ງ່າຍໆໃດ໋. ອັນນີ້ແຫຼະເພິ່ນຈຶ່ງບອກວ່າ ຄົນເຮົາຢ່າວ່າແຕ່ຟັງເລີຍ ແມ່ນແຕ່ອ່ານ ຄືອາດຕະມານີ້ ຍັງອ່ານຫຼາຍລອບເດ້ ອ່ານທຳມະນີ້ເດ້ ເພື່ອທີ່ຈະໄດ້ມາເວົ້າໃຫ້ແມ່ອອກຟັງນີ້ ນັບເທື່ອບໍ່ໄດ້ເດ້ ອ່ານໄດ້ ບໍ່ໄດ້ງ່າຍໆ ແມ່ອອກເອີຍ ເພື່ອທີ່ຈະມາໃຫ້ແມ່ອອກຟັງ. ແລ້ວກໍອາດຕະມາເທດນີ້ ສີ່ລອບນີ້ ລອບທີສີ່ນີ້ ບໍ່ໄດ້ເອົາເລື່ອງເກົ່າມາເທດເດ້ ແມ່ອອກເດ້. ເອົາເລື່ອງໃໝ່ມາຕະຫຼອດເດ້. ເພື່ອຫຍັງ? ເພື່ອຊອກຄົ້ນຫາ ເພື່ອຢາກໃຫ້ແມ່ອອກເຮົາເກີດສະຕິເກີດປັນຍາເນາະ. ດັ່ງຄຳກອນເພິ່ນເວົ້າວ່າ ທີ່ເຮົາເຫັນຢູ່ນີ້ນະ ເຮົາເຫັນໂລງສົບພະອາຈານຄຳໃບຕັ້ງຢູ່ຕໍ່ໜ້ານີ້ ມັນມີຄຳຕົງໂຕຍເພິ່ນຂຽນຂຶ້ນມາວ່າ ບັດນີ້ໄຂບົດຂໍ້ ຊິເວົ້າຕໍ່ສົງສານ ແມ່ນແຕ່ສັງຂານເຮົາ ກະດູກເອັນໜັງເນື້ອ ບໍ່ມີເຫຼືອສະພາບໝັ້ນ ຍືນຍາວຄົງທີ່ ມີແຕ່ອິດເມື່ອຍລ້າ ແຮງນ້ອຍຈ່ອຍຜອມ ຄີງເຄີຍຫອມພັດເໝັນຊ້ຳ ຜົມເຄີຍດຳພັດຫງອກດອນ ສັງຂານຂ້ອນເຂົ້າເລື້ອຍ ໂຮມຈໍ້ໝໍ້ເຂົ້າມາ. ແມ່ອອກເຫັນຫຍັງຢູ່ໃນຕົງໜ້າແມ່ອອກ ຢູ່ຕໍ່ໜ້າເຫັນຫຍັງ? ບໍ່ໄດ້ແມ່ນວ່າເຫັນອາດຕະມາເທດເດ້. ເຫັນຫຍັງຕັ້ງຢູ່ຕໍ່ໜ້າເຮົານີ້? ຮະ? ເຫັນຫຍັງແດ່? ເອົາ ຊິຖາມກ່ອນເດ້ ຈັ່ງເວົ້າເດ້. ເຫັນຫຍັງແດ່ຢູ່ນີ້? ເອົ້າ ໜຶ່ງ ໂລງສົບ ສອງ ເຫັນຫຍັງອີກ? ອາດຕະມາຊິເວົ້າປິດສະໜາທຳເດີ ນັບຕັ້ງແຕ່ຮູບ ນັບຕັ້ງແຕ່ຂັນໝາກເບັງ ດອກໄມ້ ທຸກສິ່ງທຸກຢ່າງ ອັນນີ້ທີ່ເຮົາເຫັນນີ້ ເປັນປິດສະໜາທຳເບິດແມ່ອອກ. ດອກໄມ້ ຕອນທຳອິດມັນບໍ່ໄດ້ຫ່ຽວແບບນີ້ເດ້ ແມ່ນລະວະ? ດຽວນີ້ມັນຫ່ຽວແລ້ວ ດຽວນີ້ຫະ. ຊີວິດຂອງເຮົາຕອນເຕີບໃຫຍ່ຂຶ້ນມາເປັນແນວໃດ? ມັນຫ່ຽວຄືນີ້ບໍ່ແມ່ອອກ? ມັນບໍ່ໄດ້ຫ່ຽວຄືນີ້ເດ້ ແມ່ນລະວະ? ເພາະສະນັ້ນແລ້ວນີ້ ເນື້ອເຮົາກະຫ່ຽວ ໜັງເຮົາກະຍານ ເພາະວ່າພະຍາມັດຈຸລາດເພິ່ນມາເຕືອນແລ້ວ ຜົມດຳໆກາຍເປັນຫງອກເປັນຂາວ ພະຍາມັດຈຸລາດມາເຕືອນແລ້ວແມ່ອອກ. ແມ່ໃຫຍ່ອັນນີ້ໃກ້ແລ້ວ ແມ່ໃຫຍ່ອັນນີ້ ໃກ້ທີ່ຈະກັບຄືນແລ້ວ ແມ່ໃຫຍ່ອັນນີ້ ເຫັນບໍ່? ໃກ້ຊິໄດ້ມາເອົາແລ້ວ ແມ່ໃຫຍ່ຜູ້ນີ້ ເຫັນບໍ່? ພະຍາມັດຈຸລາດເພິ່ນມາບອກກ່ອນແລ້ວ. ໜຶ່ງ ບາງທີກໍມາທາງຜົມເດ້ ສອງ ມາທາງຫູ ຫູບໍ່ໄດ້ຍິນເດ້ ໂອ້ ເລີ່ມແລ້ວແມ່ໃຫຍ່ນີ້. ສາມເດ້ ແຂ້ວບໍ່ມີນີ້ ໂອ້ ແມ່ໃຫຍ່ນີ້ເລີ່ມແລ້ວ ເຈົ້າຊິໃສ່ແຂ້ວປອມກໍໃສ່ໂລດເດີ ບໍ່ໄດ້ຍັງແລ້ວນີ້ ກຽມແລ້ວນີ້ ເຫັນບໍ່? ມີຫຼາຍທາງແມ່ອອກ ພະຍາມັດຈຸລາດເພິ່ນມາເຕືອນນະ ມີຫຼາຍທາງເດ້. ເພາະສະນັ້ນແລ້ວນີ້ ເພິ່ນຈຶ່ງບອກວ່າໃຫ້ເຮົາຕຽມ ໜຶ່ງນີ້ເຮົາຕຽມແມ່ອອກ ຕຽມຫຍັງ? ຕຽມຕົວກ່ອນຕາຍ. ແມ່ອອກມານັ່ງຢູ່ນີ້ ມານັ່ງເຮັດຫຍັງຊະ? ຮະ? ມານັ່ງເຮັດຄວາມດີແມ່ນລະວະ? ຕັ້ງໃຈມາ. ຜູ້ບາງຄົນກະເສຍເງິນເສຍຄຳ ເອົາເງິນເອົາຄຳມາເຮັດບຸນນີ້ ຍ້ອນຫຍັງ? ຍ້ອນຢາກມາສ້າງຄວາມດີ. ຜູ້ບາງຄົນນີ້ເງິນບໍ່ມີກໍຕາມ ແຕ່ວ່າມາ ມາຫຍັງ? ມາສ້າງຄວາມດີ ແມ່ນລະວະ? ເງິນບໍ່ມີກໍຕາມ ແຕ່ວ່າຮ່າງກາຍເຮົາໄດ້ ໃຈເຮົາໄດ້ ເຮົາມານັ່ງຟັງທຳນີ້ ເຮົາມານັ່ງໄຫວ້ພະສູດມົນ ອັນນີ້ເພິ່ນຮຽກວ່າໃຫ້ຕຽມຕົວກ່ອນຕາຍ. ຄັນເຮົາມາເຮັດຄວາມດີແລ້ວ ເວລາເຮົາຕາຍ ເຮົາພູມໃຈບໍ່ແມ່ອອກ? ເຮົາພູມໃຈໃດ໋ ເຮົາເຮັດຄວາມດີໄວ້ ເຮົາພູມໃຈໃດ໋ ເວລາເຮົາຊິຕາຍ ເຮົາຕາຍປຶບໄປ ຈິດມັນນຶກເຖິງຄຸນງາມຄວາມດີທີ່ຕົວເອງເຮັດນີ້ ມັນເຮັດໃຫ້ຈິດໄປສູ່ສຸຄະຕິໄດ້ເດ້ ແມ່ນລະວະ? ອັນນີ້ເພິ່ນຈຶ່ງບອກວ່າ ຕຽມຕົວກ່ອນຕາຍ. ຄັນຖ້າຜູ້ໃດບໍ່ທັນໄດ້ຕຽມຕົວກ່ອນຕາຍ ອາດຕະມາຊິຝາກນິທານເລື່ອງນີ້ໄວ້. ແມ່ໃຫຍ່ຜູ້ນີ້ຫາຊື່ວ່າແມ່ໃຫຍ່ລົດເຕີລີ. ຜູ້ໃດເຄີຍຊື້ລົດເຕີລີ? ຮະ? ຜູ້ໃດເຄີຍຊື້ເລກ? ແມ່ໃຫຍ່ຜູ້ນີ້ຫະ ລາວລະບໍ່ໄດ້ຕຽມຕົວກ່ອນຕາຍ. ແຕ່ວ່າມື້ໜຶ່ງລາວ ຄືມື້ອື່ນເລກຊິອອກ ເລກໄທນະ ມື້ນີ້ນີ້ລາວຊິຊື້ລົດເຕີລີໄວ້ ລາວຊື້ໄວ້ ແລ້ວບາດນີ້ ພໍດີຕື່ນມາມື້ເຊົ້າແມ່ອອກ ລາວພັດປ່ວຍກະທັນຫັນບາດນີ້ ລູກຜົວກໍເລີຍເອົາໄປເຂົ້າໂຮງໝໍ. ພໍແຕ່ວ່າເອົາໄປເຂົ້າໂຮງໝໍແລ້ວ ໝໍກໍໃສ່ຢາປິ່ນປົວ ເລີ່ມຟື້ນຄືນມາ ເລີ່ມມີແຮງຂຶ້ນມາ ຮອດ 4 ໂມງແມ່ອອກ ຮອດ 4 ໂມງແລ້ວເພິ່ນລະຟື້ນຂຶ້ນມາ ແລ້ວມີສະຕິ ບອກໃຫ້ລູກລາວເປີດລົດເຕີລີຂຶ້ນມາ ເປີດເລກລົດເຕີລີຂຶ້ນມາ ເພິ່ນໃຫ້ລູກເພິ່ນໄປເບິ່ງວ່າ ເລກມື້ນີ້ອອກຫຍັງ ວັນທີ 16 ນີ້ນະ. ລາວກໍເລີຍໃຫ້ລູກລາວເປີດລົດເຕີລີຂຶ້ນມາ ບັງເອີນບາດນີ້ ຖືກເລກລົດເຕີລີຫົກໂຕແມ່ອອກ. ລາວຫັ້ນດີໃຈແຮງບາດນີ້ ເຮັດຈັ່ງໃດ? ໃຈຂາດປຶບ ຕາຍມັບໂຄໂລແມ່ອອກເອີຍ. ດີໃຈຫຼາຍ ຖືກເລກ 6 ລ້ານບາດ ຖືກໃບໜຶ່ງໄດ້ຫົກໂຕໄດ໋ ຕາຍໂຄໂລມັບບາດນີ້ ເຮັດຈັ່ງໃດບາດນີ້? ລາວຫາບໍ່ໄດ້ໄປເກີດແມ່ນບໍ່? ຕາຍແລ້ວຫາບໍ່ໄດ້ໄປເກີດ ແຕ່ວ່າໄປສູ່ທຸກຄະຕິ ໄປແລ້ວຫາ ເຮັດຈັ່ງໃດຈັ່ງຮູ້ວ່າລາວບໍ່ໄດ້ໄປເກີດ? ດວງວິນຍານນະມາເຂົ້າສິງບາດນີ້ ມາເຂົ້າສິງຍາດພີ່ນ້ອງລາວ ມາເຂົ້າສິງລູກລາວ ຮ້ອງໄຫ້ໄສ້ແຕກ ແລ້ວກໍອອກປາກອີກໄດ໋ ໂອ້ຍ ວ່າ ບອກລູກບອກເຕົ້າ ຜູ້ໃດກໍຕາມເດີ ພວກມີເຫື່ອມີແຮງ ພວກໄປໄດ້ມາໄດ້ນີ້ ໃຫ້ເຮັດບຸນທຳທານເດີ ຢ່າສູ່ເຮັດຄືແມ່ເດີ ບຸນກໍບໍ່ໄດ້ເຮັດ ບາດກໍບໍ່ໄດ້ໃສ່ ພະເຈົ້າກໍບໍ່ໄດ້ເຂົ້າ ວັດກໍບໍ່ໄດ້ເຂົ້າ ພະເຈົ້າກໍບໍ່ໄດ້ນົບ ແມ່ດຽວນີ້ຫາທຸກທໍລະມານ ບໍ່ໄດ້ໄປສະຫວັນ ມາຊົດໃຊ້ກຳດຽວນີ້ວ່າ ບາບກຳທີ່ແມ່ບໍ່ໄດ້ເຮັດບຸນຈັກເທື່ອວ່າຊັ້ນ ອັນນີ້ແຫຼະ ມາເຂົ້າຝັນບາດນີ້ ມາເຂົ້າສິງ ເພິ່ນຈຶ່ງບອກວ່າໃຫ້ຕຽມຕົວແມ່ນບໍ່ ແມ່ນລະວ່າ ໃຫ້ຕຽມຕົວກ່ອນຕາຍໄດ໋ ຢ່າເຮັດຄືແມ່ໃຫຍ່ລົດເຕີຣີໄດ໋ ສອງບາດນີ້ ໜຶ່ງນີ້ຕຽມຕົວກ່ອນຕາຍ ສອງ ຕຽມກາຍກ່ອນແຕ່ງ ຜູ້ໃດມາບໍ່ໄດ້ແຕ່ງຕົວຢູ່ນີ້ນະ ເບິ່ງຜູ້ໃດກໍຄືວ່າແຕ່ງງາມ ເຮັດເປັນລະບຽບຮຽບຮ້ອຍ ແມ່ນລະວ່າ ແພບໍ່ມີກໍ ໂອ້ຍ ໄປຊອກມາ ແພດຳໆ ແພເກົ່າໆ ກໍ ໂອ້ຍ ເອົາໄປຊັກໄປປັ່ນໃສ່ຕູ້ ຫາເອົາແຕ່ໂຕໃໝ່ໆມາ ເຄື່ອງນີ້ຢູ່ໃນຕູ້ນີ້ ໂອ້ຍ ຈົນເຫຼືອຕູ້ ແຕ່ວ່າພໍທີ່ຈະມາທຳບຸນນີ້ ໂອ້ຍ ຊຸດນັ້ນຊຸດນີ້ ເອົ້າ ເອົາ ສະຫຼຸບແລ້ວຢູ່ທີ່ຊຸດຂາວບາດນີ້ ຈົບຢູ່ທີ່ຊຸດຂາວແລ້ວ ເຫັນບໍ່? ອັນນີ້ເພິ່ນຈຶ່ງບອກວ່າ ໃຫ້ຕຽມຕົວກ່ອນຕາຍ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ນ້ຳຄືກັນແມ່ນບໍ່? ບໍ່ວ່າຈະເປັນນ້ຳກິນ ນ້ຳໃຊ້ ເຄື່ອງໃຊ້ໄມ້ສອຍ ເພິ່ນໃຫ້ຕຽມໃດ໋ ໃຫ້ຕຽມ ມັນມີແລ້ວ ສຳບາຍບາດນີ້ ຕຽມຕົວກ່ອນຕາຍ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ຕຽມແບັງກ່ອນອອກເດີນທາງ ຜູ້ໃດບໍ່ມີເງິນຊຸມື້ນີ້ ໄປໃສກໍຍາກ ແມ່ນລະວະ? ໄປອອກແຕ່ເຮືອນປັບ ຈົກເງິນປັບໂລດໄດ໋ ແມ່ນອອກໄດ໋ ບາງເທື່ອກໍຢູ່ຊື່ໆນີ້ກໍເສຍເງິນປັບໂລດໄດ໋ ບາງເທື່ອກໍໄດ້ ນັ່ງຢູ່ລ້າໆກໍເສຍເງິນ ບາງເທື່ອກໍໄດ້ ເງິນນີ້ເຮັດໃຫ້ເຮົາໄປໄດ້ທຸກໝ່ອງທຸກບ່ອນໄດ໋ ແມ່ນອອກໄດ໋ ເງິນນີ້ໄດ໋ ສາມາດເຮັດໃຫ້ພາເຮົາໄປໄດ້ທຸກໝ່ອງທຸກບ່ອນ ແຕ່ວ່າບຸນກັບບາບພາເຮົາໄປຮອດໃສ ແມ່ນອອກບາດນີ້ ເງິນນີ້ພາໄປໃນໂລກມະນຸດນີ້ເດ້ ແຕ່ວ່າບຸນກັບບາບພາເຮົາໄປຫຼັງຈາກເຮົາຕາຍ ແມ່ນອອກເດີ ບຸນກັບບາບນີ້ເດ້ ມັນຈະຕິດຕາມໂຕເຮົາໄປ ອັນນີ້ສອງຢ່າງອັນນີ້ ແຍກກັນບໍ່ອອກ ດຶງບໍ່ອອກ ເຖິງຊິພະຍາຍາມຕັດອອກສ່ຳໃດ ມັນກໍຍັງດຶງບໍ່ອອກເດ້ ສອງອັນນີ້ເດ້ ສອງຢ່າງນີ້ເດ້ ບາດນີ້ ອາດຕະມາພາບເຫັນ ໄດ້ຍິນພະອາຈານເພິ່ນເວົ້າເລື່ອງຫຍັງ ພະພິກຂຸເປັນຫຍັງກໍເມື່ອກີ້ນີ້ ຜູ້ໃດຈື່ໄດ້ ເປັນຕຸ່ມ ແມ່ນລະວະ? ອັນນີ້ກໍເກີດມາຈາກໃສ? ເກີດມາຈາກກຳ ການກະທຳໃນອະດີດຕະຊາດ. ບາດນີ້ອາດຕະມາພາບຊິເວົ້ານິທານໜຶ່ງໃຫ້ຟັງ ເພື່ອເປັນຄະຕິ ກໍຊິເວົ້າຫຼາຍກໍຢ້ານແມ່ອອກເມື່ອຍເນາະ ຊິເວົ້ານິທານເລື່ອງໜຶ່ງເປັນຄະຕິ. ຊື່ນິທານເລື່ອງນີ້ຫາຊື່ວ່າ ຈຸນທະສູກະລິກ ແປວ່າ ຜູ້ຂ້າໝູເປັນອາຊີບ ແມ່ນອອກ. ຜູ້ໃດເຄີຍຟັງເລື່ອງນີ້ນະ? ນາຍຈຸນທະ ຊື່ລາວຫາ ແຕ່ວ່າສູກະລິກນີ້ແປວ່າສຸກອນ ຫຼືວ່າໝູຫັ້ນແຫຼະ. ໃນສະໄໝພຸດທະການ ນາຍຈຸນທະນີ້ ລາວຫາເປັນພໍ່ຄ້າ ໄປຫາຊື້ໝູນ້ອຍນຳເຂົາ ໄປຫາເລາະຊື້ໝູນ້ອຍມາ ແລ້ວກໍມາລ້ຽງ. ລາວບໍ່ມີເງິນ ລາວກໍເອົາເຂົ້າໄປແລກ ເອົາເຂົ້າໄປແລກ ແລ້ວກໍເອົາໝູມາ ເອົາມາແລ້ວກໍມາລ້ຽງ. ພໍແຕ່ວ່າລ້ຽງໃຫຍ່ຕຸ້ຍພີດີງາມ ຮອດມື້ຮອດຍາມ ລາວຊິໄປຂ້າ ລາວກໍໄປຈັບເອົາ. ແຕ່ວ່າການຂ້າຂອງລາວຫາແປກປະຫຼາດແມ່ນອອກ ຕ່າງຈາກການຂ້າແບບທົ່ວໄປ. ໄປຈັບເອົາໝູຢູ່ໃນຄອກ ແລ້ວກໍມາຜູກໃສ່ເສົາ ກ່ອນຊິຂ້າເດ້ ເອົາມາຜູກໃສ່ເສົາ ແລ້ວເອົາຄ້ອນຕີທຸບ ຄ້ອນປອນນີ້ນະ ທຸບໝູຫະ ໝູຫະຮ້ອງຕາຍທໍລະມານ ຮ້ອງກີກກີກກີກ. ແຕ່ລະມື້ຫະ ພະສົງໄປບິນທະບາດກາຍໜ້າເຮືອນໜ້າບ້ານລາວຫະ ໄດ້ຍິນແຕ່ສຽງໝູ ລາວຂ້າໝູເດ້ ໄດ້ຍິນແຕ່ສຽງໝູ. ແຕ່ວ່າລາວບໍ່ເຄີຍເຮັດບຸນເດ້ ແມ່ອອກເດ້ ບໍ່ເຄີຍເຮັດບຸນ ບໍ່ເຄີຍເຮັດທານ ບໍ່ເຄີຍສ້າງຄວາມດີ ບາດກໍບໍ່ເຄີຍໃສ່ນະ. ພະສົງໄປບິນທະບາດແຕ່ລະມື້ ລາວກໍປິດປະຕູໃສ່ຊ້ຳ ຂ້າແຕ່ໝູແຫຼະແຕ່ລະມື້ມາ ເອົາຄ້ອນຕີມາທຸບໝູ ທຸບແລ້ວຄິດວ່າ ເພິ່ນກໍຈັບເບິ່ງ ເພິ່ນກໍສັງເກດເບິ່ງ ຄັນຖ້າວ່າໜັງມັນພອງ ເນື້ອໝູມັນພອງ ມັນແບບມັນນຸ້ມນວນຫັ້ນນະ ເວົ້າພາສາບ້ານເຮົາ ພໍແຕ່ວ່າສົມມາພະຄວນແລ້ວ ລາວກໍເອົາ ອ້າປາກໝູອອກບາດນີ້ ອ້າປາກໝູອອກ ລາວກໍເອົາໄມ້ມາຄ້ຳ ລາວກໍມັດໃຫ້ປາກໝູຫັ້ນອ້າຢູ່ບາດນີ້ ແມ່ອອກ ລາວກໍຕົ້ມນ້ຳຮ້ອນໃຫ້ມັນຟົດເດືອດບາດນີ້ ຕົ້ມນ້ຳຮ້ອນຫະ ພໍແຕ່ວ່ານ້ຳຮ້ອນມັນຟົດເດືອດແລ້ວ ເອົາມາຖອກໃສ່ປາກໝູ ໝູຮ້ອງຕາຍບາດນີ້. ໃຫ້ວິທີການຂອງລາວນີ້ ເອົານ້ຳຮ້ອນມາຖອກໃສ່ປາກໝູນີ້ເພື່ອຫຍັງ? ເພື່ອລ້າງອະໄວຍະວະ ລ້າງລຳໄສ້ ໃຫ້ນ້ຳຈົນອອກ ໄຫຼອອກ ຈົນມັນສະອາດ ຈົນມັນບໍ່ມີເປື້ອນພຸ້ນແຫຼະ ຄັນຊິເວົ້າແລ້ວຫັ້ນນະ ຈົນມັນໃສຄືນ້ຳພຸ້ນແຫຼະ ລາວຈັ່ງໄດ້ພໍນະ. ພໍແຕ່ວ່າກະວ່າມັນສະອາດແລ້ວ ເອົາມີດມາປາດຄໍບາດນີ້ແມ່ອອກ ແລ້ວກໍເອົາຊາມພາຊະນະນີ້ມາຕົງເອົາເລືອດໝູ. ເຮັດແບບນີ້ຕະຫຼອດແລ້ວບາດນີ້ໄດ໋ ເຮັດແບບນີ້ຮອດອາຍຸ 55 ປີ. ຄິດເບິ່ງດູແມ່ອອກ ຂ້າໝູນະ 55 ປີ ຂ້າໝູເປັນອາຊີບ. ລາວຂ້າແລ້ວ ລາວກໍມາປາດເປັນຊິ້ນເປັນຊິ້ນ ຊິ້ນນ້ອຍຊິ້ນໃຫຍ່ ແລ້ວກໍສົ່ງໄປຕະຫຼາດ ຂາຍຕະຫຼາດ ເລາະຂາຍ ຈົນລວຍແມ່ອອກ. ແຕ່ວ່າຜົນກຳນີ້ຫຼີກບໍ່ໄດ້ບາດນີ້ ພໍແຕ່ວ່າເຮັດອາຊີບນີ້ມາຮອດ 55 ປີ ມື້ນັ້ນຫະ ເກີດອາການປ່ວຍກະທັນຫັນແມ່ອອກ. ໃນການປ່ວຍຂອງລາວກໍແປກປະຫຼາດໄດ໋ບາດນີ້ເດ້. ຮ້ອງສົ່ງສຽງຄືກັບໝູເລີຍແມ່ອອກ. ຮ້ອງສົ່ງສຽງຄືກັບໝູ. ທ້ອງລາວຫະມີອາການຮ້ອນ ຄືກັນກັບນ້ຳຮ້ອນລວກໃສ່ໝູເລີຍແມ່ອອກ. ຄືກັນກັບນ້ຳຮ້ອນທີ່ລາວຖອກໃສ່ໝູ. ຮ້ອນທັງເອົາມືງົມທ້ອງ ທັງກິ້ງ ທັງຫຍັງເກືອກ ບໍ່ຈັກຮ້ອງ ບໍ່ຈັກຫຍັງ ຮ້ອງກໍຮ້ອງຄືໝູນີ້ເດ້. ພໍແຕ່ວ່າກິ້ງເກືອກໄປນຳເຮືອນ ຜູ້ເປັນລູກເປັນເມຍກໍບໍ່ຈັກແນວຊິເວົ້າ ບໍ່ຈັກແນວຊິເຮັດ ພາໄປຫາໝໍ ມາປິ່ນມາປົວກໍບໍ່ເຊົາ. ເຮັດແນວໃດບາດນີ້? ເອົາເຊືອກມາຜູກຜົວ ຄືກັນກັບຜູກໝູບາດນີ້ ຜູກໃສ່ເສົາ ຍັງບໍ່ເຊົາບາດນີ້ ຍັງຮ້ອງກີກໆໆຢູ່. ເຮັດແນວໃດ? ເອົາເຊືອກມາມັດປາກໄວ້ບາດນີ້. ຍັງບໍ່ພໍເດ້ບາດນີ້ໃດ ຍັງເອົາຢູ່ ກັກໆໆຢູ່ ຍັງ ແຕ່ວ່າສຽງມັນຊິບໍ່ອອກດັງ ແຕ່ວ່າຍັງໄດ້ຍິນຢູ່ສຽງຮ້ອງນະ ຄືກັນກັບໝູນີ້ແຫຼະ. ແລ້ວກໍຕີງຫຼິ້ນລົນໄປວ່ານັ້ນ ເຊືອກຜູກໄວ້ກໍຍັງບໍ່ເຊົາ 7 ມື້ແມ່ອອກ. ພໍແຕ່ວ່າມື້ທີ 7 ຜ່ານໄປ ພະສົງໄປບິນທະບາດ ບໍ່ໄດ້ຍິນສຽງບາດນີ້. ເອົ້າ ປົກກະຕິມັນ ແຕ່ລະມື້ນີ້ຜ່ານມາໜ້າເຮືອນນີ້ ໜ້າຈະໄດ້ຍິນສຽງນະ ແຕ່ວ່າມື້ນີ້ແປກປະຫຼາດ ສຽງຂ້າໝູບໍ່ໄດ້ຍິນບາດນີ້ ສຽງງຽບຫາຍບາດນີ້. ພະສົງແປກໃຈບາດນີ້ ພໍແຕ່ບິນທະບາດເຂົ້າມາວັດ ເຂົ້າໄປກາບທູນພະພຸດທະເຈົ້າ ບອກໃຫ້ພະພຸດທະເຈົ້າວ່າ ແປກປະຫຼາດເດ້ພະພຸດທະເຈົ້າຂ້າ ມື້ນີ້ກາຍໜ້າບ້ານຂອງນາຍຈຸນທະ ບໍ່ໄດ້ຍິນສຽງໝູຮ້ອງ ລາວເປັນຫຍັງນໍ ລາວເປັນຫຍັງນໍ ວ່າຊັ້ນ. ພະພຸດທະເຈົ້າກໍລິງເບິ່ງບາດນີ້ ພະພຸດທະເຈົ້ານີ້ຊິຮູ້ເດ້ບາດນີ້ເດ້ ເພາະວ່າພຸດທະເຈົ້ານີ້ຊິເພັ່ງພະຍານໄປໃສ່ຈຸດໃດ ພະພຸດທະເຈົ້າຊິເຫັນເລີຍ ເໝືອນກັບຊິໄປໂປດອົງຄຸລິມານ ພຸດທະເຈົ້ານີ້ເພັ່ງພະຍານໄປນີ້ເຫັນໂລດ. ໂອ້ ວ່າຕອນນີ້ນີ້ນາຍຈຸນທະນີ້ເສຍຊີວິດແລ້ວ ວ່າຊັ້ນ ບອກພະສົງຫັ້ນນະ ໂອ້ ເສຍຊີວິດແລ້ວ. ໃນຂະນະທີ່ລາວຕາຍບາດນີ້ ຕາຍແບບທໍລະມານ ດຽວນີ້ໃຫ້ຢູ່ໃນອະເວຈີມະຫານະລົກ ດຽວນີ້ຍັງບໍ່ທັນໄດ້ຜຸດໄດ້ເກີດເດ້ ດຽວນີ້ເດ້ ຍັງຢູ່ໃນມະຫານະລົກອະເວຈີຢູ່ ດຽວນີ້ຍັງບໍ່ທັນໄດ້ເກີດເດ້. ອັນນີ້ກະເວົ້າຕາມ ທີ່ເພິ່ນຕັດໄວ້ແມ່ນໃນຫຼັກທຳຂອງພຸດທະເຈົ້າ. ອັນນີ້ຕົກຢູ່ໃນຮັບໃຊ້ບາບໃຊ້ກຳ ຢູ່ໃນອະເວຈີມະຫານະລົກຢູ່ເດ ຍັງບໍ່ທັນໄດ້ເກີດເດ້. ເພາະສະນັ້ນແລ້ວນີ້ ແມ່ອອກເຮົາກ່ອນຕາຍ ເລື່ອງກຳເຮົາກໍໄດ້ຟັງມາຫຼາຍແລ້ວ. ເພິ່ນຈຶ່ງບອກວ່າ ນັດຖິກຳມັງ ສະມະພະລັງ ແຮງໃດໃນໂລກສະເໝີດ້ວຍແຮງກຳນັ້ນບໍ່ມີ. ກຳດີ ຜູ້ໃດເຮັດດີ ກຳນັ້ນຍ່ອມສົ່ງຜົນໃຫ້ເຮົາດີ. ຄືກັນກັບເຮົາຢາກກິນໝາກມ່ວງ ຄັນຖ້າເຮົາບໍ່ປູກຕົ້ນໝາກມ່ວງ ມັນກໍບໍ່ໄດ້ກິນເດ້ ແມ່ອອກເດ້. ແຕ່ວ່າຢ່າສູ່ຄິດວ່າ ໂອ້ຍ ເຮົາມີເງິນແລ້ວເຮົາໄປຊື້ ກໍແມ່ນນະ ແຕ່ວ່າເວົ້າເລື່ອງວິທີການມັນຫັ້ນນະ ກ່ອນມັນຊິໄດ້ມາເປັນໝາກມ່ວງນີ້ ມັນມາຈາກການປູກກ່ອນ ແມ່ອອກ. ຢູ່ໃນທ້ອງຕະຫຼາດຄືກັນ ກ່ອນຊິມາເປັນໝາກມ່ວງ ມາເປັນໝາກແອັບເປິ້ນ ເປັນຜົນລະໄມ້ ເປັນຫຍັງກໍຕາມ ທີ່ເຮົາໄປຊື້ມາກິນນີ້ ມາຈາກໃສ? ມາຈາກການປູກ. ຄົນທີ່ປູກນັ້ນແຫຼະ ຄືຄົນກຳລັງສ້າງກຳດີ ແມ່ອອກເດີ. ເຮົາມາໄຫວ້ພະມື້ນີ້ ເຮົາມາຟັງທຳມື້ນີ້ ຄືການມາປູກໃຈເຈົ້າຂອງໃຫ້ຕັ້ງຢູ່ໃນກຳດີ ແມ່ອອກ. ແມ່ນລະວະ? ເຮົາມາມື້ນີ້ ເຮົາມາເຫັນສັດຈະທຳ ມາເຫັນຄວາມຕາຍ. ໂອ້ ພະອາຈານຄຳໄຫວເອີຍ ຂ້ານ້ອຍມາເຫັນອັນສົບອາຍາລະເດີ ຂ້ານ້ອຍນີ້ເອີ້ນຍາກໍຄືຊິບໍ່ໄດ້ຍິນລະເດີ. ອີກມື້ໃດມື້ໜຶ່ງ ຂ້ານ້ອຍກໍຊິຕາຍນຳຫຼັງພະອາຈານໄປເດີ. ເຫັນບໍ່? ເຮົາມາແລ້ວເຮົາເຫັນຄວາມຕາຍ. ໃນເມື່ອທີ່ເຫັນຄວາມຕາຍແລ້ວ ເພິ່ນຈຶ່ງບອກໃຫ້ຫຍັງ? ບອກໃຫ້ເຮົາມີຄວາມຕື່ນຕົວບາດນີ້ ຕື່ນຕົວ. ຜູ້ໃດມີເງິນມີຄຳ ໃຫ້ຟ້າວເຮັດຟ້າວທຳ, ຜູ້ໃດບໍ່ມີເງິນມີຄຳ ໃຫ້ຟ້າວເຮັດຟ້າວທຳ. ດັ່ງສຸພາສິດທີ່ຍ່າຍົກຂຶ້ນເບື້ອງຕົ້ນຫັ້ນແຫຼະ ທະຣະ ທະຫະຣາຈະມະຫັນຕາ ທີ່ຍ່າຍົກຂຶ້ນເບື້ອງຕົ້ນຫັ້ນ ແປຄວາມລາວວ່າ ທັງເດັກນ້ອຍ ທັງຜູ້ໃຫຍ່ ທັງໂງ່ເຂົາ ທັງສະຫຼາດ ລ້ວນໄປສູ່ອຳນາດຂອງພະຍາມັດຈຸລາດ ກໍຄືຫົນທາງແຫ່ງຄວາມຕາຍ ຫຼີກລ່ຽງບໍ່ໄດ້ແມ່ນບໍ່? ໃຜກໍຕາມ ເດັກນ້ອຍ ຜູ້ໃຫຍ່ ຜູ້ໜຸ່ມ ຜູ້ເຖົ້າ ຜູ້ແກ່ຫຍັງ ບໍ່ໄດ້ເລືອກຄວາມຕາຍເດີ ແມ່ອອກເດີ. ເພາະສະນັ້ນແລ້ວນີ້ ຜູ້ໃດກໍຕາມ ຊິເຮັດກຳດີ ກຳຫຍັງກໍຕາມ ກຳຊົ່ວກໍຕາມ ກຳເຫຼົ່ານັ້ນມັນຈະຍ່ອມສົ່ງຜົນໃຫ້ເຮົາ ຕ່າງແຕ່ວ່າຜູ້ໃດມັນຈະສົ່ງຜົນໄວຫຼືຊ້າ. ຜູ້ບາງຄົນນີ້ບໍ່ໄດ້ລໍຊາດໜ້າເດ້ ກຳນີ້ເດ້. ເວົ້າຂໍອະນຸຍາດນຳ ມີແມ່ໃຫຍ່ຜູ້ໜຶ່ງຢູ່ໃນບ້ານຍ່າ ເຫັນຄົນອື່ນໄດ້ລູກປາກກືກ ລາວນີ້ທັງຫົວຂວັນ ທັງເຍາະເຍີ້ຍ ໂອ້ຍ ລູກເຈົ້ານີ້ຄືຊິບາບໜັກເນາະ ເກີດມາກັບປາກກືກ ເວົ້າກໍບໍ່ເປັນ ລູກເຈົ້ານີ້ຄືຊິບາບຊິກຳ. ບາດນີ້ບໍ່ໄດ້ດົນໄດ໋ ແມ່ອອກໄດ໋ ພໍແຕ່ເຈົ້າຂອງບາດຖືຜ້າຄາດທ້ອງ ໄດ້ລູກອອກມາ ປາກກືກ ແມ່ອອກ ເຫັນບໍ່? ຢ່າສູ່ຄິດວ່າ ໂອ້ຍ ກຳນະ ຢ່າສູ່ລໍຊາດໜ້າເດີ ແມ່ອອກເດີ. ມັນບໍ່ໄດ້ຍາກເດ້. ຜູ້ບາງຄົນນີ້ ໂອ້ຍ ເຫັນລູກຄົນອື່ນຕິດຢານີ້ ໂອ້ຍ ໄປເຍາະເຍີ້ຍເຂົາ ລູກເຈົ້ານີ້ຄືຊົ່ວແທ້ເນາະ ວ່າຊັ້ນ ຫາສູບແຕ່ຢາບ້າ ຫາກິນແຕ່ເຫຼົ້າ ເມົາແຕ່ຢາ ຮອດລູກເຈົ້າຂອງທັບ ແມ່ອອກ ເຫັນບໍ່? ກຳຄຳເວົ້າຊື່ເດ້ນີ້ໃດ໋ ບໍ່ໄດ້ເຖິງວ່າການກະທຳເດ້ນີ້ໃດ໋ ເຫັນບໍ່? ອັນນີ້ແຫຼະຈະວ່າເວົ້າເລື່ອງກຳເຮົານີ້ສຳຄັນ. ຜູ້ໃດເຮັດກຳອັນໃດ ຍ່ອມໄດ້ຮັບຜົນກຳອັນນັ້ນ. ມັນຈະເປັນກຳດີຫຼືກຳຊົ່ວ ກໍຂຶ້ນກັບຕົວເຮົາເອງນີ້. ເຮົາເປັນຜູ້ສ້າງເອົາ, ເຮົາເປັນຜູ້ເຮັດເອົາ, ເຮົາເປັນຜູ້ທຳເອົາ. ອັນນີ້ແຫຼະຕາມຄຳສຸພາສິດເພິ່ນຈະບອກວ່າ ບຸນບຸນນີ້ບໍ່ມີໃຜປັນແຈກ, ບໍ່ຫັກແຫກອອກໄດ້ຄືໄມ້ຜ່າກາງ. ຄືຈັ່ງເຮົາກິນເຂົ້າ, ຜູ້ໃດກິນຜູ້ນັ້ນອີ່ມ, ມັນບໍ່ໄປອີ່ມທ້ອງເຂົາພຸ້ນຜູ້ບໍ່ກິນ. ເຂົ້ານີ້ ສົມມຸດວ່າແມ່ສົມເພັດກິນນີ້ ແມ່ສົມເພັດອີ່ມເດ້ ແມ່ນລະວະ? ຜົວບໍ່ອີ່ມເດ້ ຜົວລາວເດ້. ໃຜຄືກັນແຫຼະ ແມ່ນລະວະ? ຄືແມ່ວຽງນີ້ແມ່ນລະວະ? ຄືແມ່ວຽງນີ້ ເອົ້າ ແມ່ວຽງກິນເຂົ້າກັບແມ່ວຽງຜູ້ໃດອີ່ມ? ບໍ່ໄປອີ່ມທ້ອງຜົວລາວເດ້ ຜົວລາວບໍ່ໄດ້ອີ່ມເດ້ ແມ່ນລະວະ? ອັນນີ້ແຫຼະເພິ່ນວ່າ ຄືຈັ່ງເຮົາກິນເຂົ້າ ຜູ້ໃດກິນຜູ້ນັ້ນອີ່ມ, ມັນວ່າໄປອີ່ມທ້ອງເຂົາພຸ້ນ ຜູ້ບໍ່ກິນ ຜູ້ບໍ່ກິນ ບໍ່ມີຄວາມອີ່ມແມ່ອອກ. ກຳຄືກັນ ບຸນຄືກັນແມ່ອອກ. ຜູ້ໃດເຮັດ ຜູ້ນັ້ນໄດ້ ໄດ້ບຸນເດ້. ມັນບໍ່ຫັກແຫກອອກໄດ້ ຄືໄມ້ຜ່າກາງແມ່ນລະ. ຜູ້ນັ້ນເຮັດ ຜູ້ນັ້ນໄດ້. ເຮົາຢາກໄດ້ບຸນ ເຮົາເຮັດເອົາເອງ. ອັນນີ້ເພິ່ນຈຶ່ງບອກວ່າ ເຮັດກຳອັນໃດໄວ້ ຍ່ອມໄດ້ຮັບຜົນອັນນັ້ນ. ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ຕ່າງແຕ່ຜົນຂອງກຳຂອງເຮົາ. ເອົາ ກະກ່ອນຊິຈົບທຳມະເທດສະໜາ ຈະຂໍຝາກໄວ້ສີ່ຂໍ້ແມ່ອອກ. ຊິເອົາຢູ່ບໍ່ສີ່ຂໍ້ນີ້? ເອົາຢູ່ບໍ່? ຄັນເອົາລະຈົດໄດ໋. ຈົດໄວ້ໄດ໋ແມ່ອອກໄດ໋. ຈັກໜ້ອຍຖາມຄືນໄດ໋ ຈັກໜ້ອຍໄດ໋. ເນາະ ເອົາຢູ່ບໍ່ສີ່ຂໍ້? ບໍ່ເອົາຫຼາຍນະ ເອົາສີ່ຂໍ້ລະພໍນີ້. ເອົາໃຫ້ສີ່ຂໍ້. ເອົາ ຂໍ້ທີໜຶ່ງແມ່ອອກ ພາສາບາລີເພິ່ນວ່າ ອັບປະມັດຕາ ແປພາສາລາວວ່າ ຢ່າພາກັນປະໝາດ. ໜຶ່ງ ຢ່າພາກັນປະໝາດແມ່ອອກເດີ. ຂໍ້ທີໜຶ່ງເດ້ ງ່າຍໆ ເອົາ ບໍ່ເອົາຍາວດອກ. ໜຶ່ງ ຢ່າພາກັນປະໝາດ. ປະໝາດໃນທີ່ນີ້ປະໝາດຫຍັງແມ່ອອກ ຮູ້ຈັກຢູ່ລະວະ? ຮະ ສະຕິມາປັນຍາເກີດ ສະຕິຕະເຫຼີດ ມັກຈະເກີດບັນຫາ. ສະຕິຂາດນີ້ ໂອ້ ແລ້ວ ເຮັດໃຫ້ເຮົາເກີດຄວາມປະໝາດໂລດ ແມ່ນລະວະ? ອັນນີ້ ເອົາ ອັນນີ້ຂໍ້ທີໜຶ່ງເດີ ຢ່າພາກັນປະໝາດ. ສອງ ສະຕິມັນໂຕ ຈົ່ງມີສະຕິ ຄືກັບຍ່າເວົ້າເມື່ອກີ້ນີ້ແຫຼະ. ສະຕິມາປັນຍາເກີດ ສະຕິຕະເຫຼີດ ມັກຈະເກີດບັນຫາ. ສະຕິຍັງ ຕັງຍັງແມ່ອອກ. ຄັນສະຕິຂາດນີ້ ໂອ້ຍ ເງິນບໍ່ຍັງກະເປົາເດ້ແມ່ອອກເດ້. ຊື້ເລກນີ້ ໂອ້ຍ ປ່ອງ 2000 ນີ້ ທຸ່ມໃສ່ 50000 ໂລດ ເປັນຫຍັງວ່າຊັ້ນ. ໝົດແມ່ອອກ ແມ່ນລະວະ ຂາດສະຕິ. ເອົາ ອັນນີ້ເດີ ຂໍ້ທີສອງ ຈົ່ງມີສະຕິ. ສາມ ສຸລີລະວັນໂຕ ຈົ່ງຮັກສາສິນເຈົ້າຂອງໃຫ້ດີ. ຈື່ຢູ່ລະສິນເຈົ້າຂອງແມ່ອອກ? ຫ້າຂໍ້ໜຶ່ງນະ ບໍ່ຫຼາຍດອກ ຫ້າຂໍ້ນະ. ຈື່ຢູ່ລະວະ? ປານາ ອະທິນນາ ກາເມ ມຸສາ ສຸລາ ຫ້າຂໍ້. ຈື່ຢູ່ດອກສິນເຈົ້າຂອງເນາະ. ໃຫ້ຮັກສາສິນຕົວເອງໃຫ້ດີເດີແມ່ອອກເດີ. ບັດນີ້ ຂໍ້ສຸດທ້າຍບັດນີ້ ສະຈິດຕະມະນຸຣັກຂະຖະ ແປພາສາລາວວ່າ ຈົ່ງຮັກສາຈິດຂອງຕົນໃຫ້ດີ. ແມ່ອອກຮັກສາຈິດເຈົ້າຂອງຢູ່ບໍ່? ຮັກສາໃຈເຈົ້າຂອງຢູ່ບໍ່ແມ່ອອກ? ຮະ? ຄັນຜູ້ໃດບໍ່ຮັກສາໃຈເຈົ້າຂອງ ໂອ້ຍ ຍາກແມ່ອອກເນາະ ຢູ່ກໍໄດ້ ລຳບາກເດ້. ຄັນເຮົາຮັກສາໃຈເຈົ້າຂອງໄດ້ນະ ໂອ້ຍ ມີຄວາມສຸກ. ຄືກັບເຮົາມາຟັງເທດມື້ນີ້ແຫຼະ ເຮົາເມືອ ເຮົາຮັກສາໃຈເຈົ້າຂອງຕັ້ງຢູ່ໃນທຳນີ້ ເມືອຄວາມສຸກເຮົາກໍບໍ່ໄດ້ຫາຍເດ້ ແມ່ນລະວະ? ຖ້າວ່າຄວາມສຸກມັນຢາກໝົດ ໂອ້ຍ ໄປວັດກ່ອນ ໄປເອົາໃໝ່ອີກບັດນີ້ ແມ່ນລະວະ? ການໄປເອົາໃໝ່ນີ້ ຄືກັນກັບແບັດໂທລະສັບແມ່ອອກ. ແບັດໂທລະສັບມັນໝົດ ເຮົາເຮັດແນວໃດ? ໄປສາກ. ໃຈເຮົາເດ້ ຄັນຖ້າວ່າມັນເຈັບປວດ ມັນທຸກ ມັນທໍລະມານ ປວດຈິດປວດໃຈ ທຸກຈິດທຸກໃຈ ແມ່ອອກເອົາຫຍັງ? ສາກແບັດໃຈຫັ້ນ ເອົາຫຍັງ? ເອົາທຳມະ ແມ່ນລະວະ? ເຂົ້າໄປວັດ ໄປນົບໄປໄຫວ້ ໄປຟັງສູດຟັງເທດ ແບັດເຕີຣີໃຈມັນເລີ່ມຂຶ້ນເດ້ບັດນີ້ ແມ່ນລະວະ? ໄປນັ່ງສະມາທິ ໂອ້ຍ ຈິດໃຈມັນເລີ່ມເຂັ້ມແຂງຂຶ້ນມາ. ອັນນີ້ເພິ່ນຈຶ່ງບອກວ່າ ຢາດີທີ່ສຸດຄືຫຍັງ? ທຳມະ ແມ່ອອກ. ທຳມະນີ້ເປັນໂອສົດ ເປັນຢາຮັກສາໃຈຂອງເຮົາ ໃຫ້ບັນລຸທຳກໍໄດ້ ໃຫ້ມີຄວາມສຸກກໍໄດ້ ໃຫ້ເຮົາໄປເກີດສູ່ສຸຄະຕິ ກະຍ້ອນຫຍັງ? ຍ້ອນທຳ ແມ່ອອກເດີ. ເອົາ ຝາກໄວ້ກໍຄືຊິສ່ຳນີ້ເນາະ ຫວັງຊິຈື່ແລ້ວແມ່ອອກເນາະ ຄືຊິຈື່ແລ້ວ. ເອົາ ກະໃນທ້າຍທີ່ສຸດຂອງການສະແດງພະສັດທຳມະເທສະໜາ ອາດຕະມາພາບກໍຂໍອະນຸໂມທະນາສຽງສາທຸການນຳເຈົ້າພາບ ເຈົ້າສັດທາທີ່ໄດ້ມາເປັນເຈົ້າພາບສູດມັດຕິກາໃນພາກແລງຂອງມື້ນີ້ ຕະຫຼອດເຖິງຍາດໂຍມຜູ້ທີ່ມາຮ່ວມກັນສະດັບຮັບຟັງທຳມະເທດສະໜາໃນມື້ນີ້. ຂໍອຳນາດ ແລະ ບຸນກຸສົນທີ່ເຮົາທັງຫຼາຍໄດ້ເຮັດໄດ້ທຳມາຕັ້ງແຕ່ອະດີດຈົນເຖິງປັດຈຸບັນ, ຂໍຄຸນງາມຄວາມດີເຫຼົ່ານັ້ນຈົ່ງສະທ້ອນຍ້ອນກັບມາປົກປ້ອງຄຸ້ມຄອງໃຫ້ພວກເຮົາທັງຫຼາຍຢູ່ດີມີແຮງ, ມັ່ງມີສີສຸກ, ປາສະຈາກທຸກໂສກໂລກໄພໄຂ້ເຈັບ ແລະ ກໍດ້ວຍອານິສົງຜົນບຸນນີ້ສົ່ງໄປໃຫ້ພະອາຈານຄຳໃບ, ຂໍໃຫ້ພະອາຈານຄຳໃບຈົ່ງນຳຕົນໄປເກີດບ່ອນດີເຖິງສຸກ ສູ່ສຸຄະຕິສະຫວັນ. ຂໍໃຫ້ພວກເຮົາທັງຫຼາຍຈະເລີນດ້ວຍຈະຕຸລະພອນໄຊທັງສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ. ໃນການສະແດງພະສັດທຳມະເທດສະໜາ ກໍເຫັນວ່າສົມຄວນແກ່ການເວລາ ເອວັງ ກໍມີດ້ວຍປະກາລະຊະນີ. ສາທຸ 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 ອະນຸໂມທາມິ ສາທຸ. ເອົາ ນິມົນນັ່ງກ່ອນເດີພະອາຈານເດີ. ເຮົາກໍເຊີນສັດທາຍາດໂຍມເຈົ້າພາບຖວາຍບັງກັນເທດເດີ. ເອົາ ເຊີນ ຜູ້ໃດຢາກຖວາຍກັນເທດແຖມ.